ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ. ມື້ນີ້ກໍມາພົບກັບບ່າວແອຄົນບ້ານນອກ Channel ຄືເກົ່າ. ມື້ນີ້ບ່າວແອໄດ້ມາເປັນໝູນ້ອງເຈັບ ເພາະວ່າເພິ່ນມາຢ້ຽມຢາມຖາມຂ່າວນ້ອງໃໝ່ ທີ່ວ່າເພິ່ນໄດ້ມາຊ່ວຍເຫຼືອ. ເພິ່ນມາກໍຄ່ຳແດ່ ເພາະວ່າເພິ່ນໄປວຽກພີ່ນ້ອງ. ເພິ່ນມາແຕ່ວຽກ ເພິ່ນໄປວຽກໄປຊ່ວຍເຫຼືອທາງບ້ານແບງພີ່ນ້ອງ. ສະບາຍດີ ສະບາຍດີ ສະບາຍດີເດີ ສະບາຍດີເດີນ້ອງເຈັບ ສະບາຍດີນ້ອງໃໝ່ ສະບາຍດີ. ນົບງາມເນາະ ກະ ງາມເນາະ. ນ້ອງຄິດວ່າຕົວເອງງາມບໍ່? ບໍ່ ບໍ່ງາມ. ໂດຍ ແຕ່ສຳລັບອ້າຍນີ້ ນ້ອງງາມສຸດແລ້ວ ສ່ຳຄົນໄທ ສ່ຳນ້ອງແອມ ນ້ອງແອມ ຊົນທິສາ. ສະບາຍເນາະ ຢູ່ນີ້ເຫັນແຕ່ລົດຄ່ຳຄືນ. ມ່ວນບໍ່? ໄປຖ້າເບິ່ງຜູ້ຊາຍຂີ່ລົດນີ້. ເຮົາໄປຢູ່ຍິງເຂົ້າໄປກາງຄືນກໍເຫັນ ຂ້ອຍວ່າ. ອໍ ບໍ່ແມ່ນຂ້ອຍຊິເບິ່ງ. ໂດຍ ມ່ວນເນາະ ເຫັນແຕ່ລົດ. ໂດຍ ງາມເນາະ ນີ້ ງາມເນາະ ລົດລະ ລົດງາມ. ບໍ່ ຄົນ ບໍ່ງາມ ຍອມຮັບ ໜ້າຮັກ. ແມ່ນໆ ດີ ນິໄສດີ ງາມ ງາມຄືນ້ອງແອມ. ບໍ່ ເວົ້າຫຼິ້ນໆຊື່ໆ ບໍ່ເຄີຍ. ບໍ່ເຄີຍບໍ່? ດີແລ້ວ ສະດຳມັກດ່າ ກະຢູ່ນຳ ຢ້ານເດ້ ເມຍດ່າ ຜູ້ສາວດ່າ ຢ້ານ. ບໍ່ເຄີຍດ່າ ບໍ່ເຄີຍດ່າ. ຕົວຢ່າງນະ ສົມມຸດເອົາກັນຊິດ່າບໍ່? ບໍ່. ຕົວຢ່າງວ່າອ້າຍເຮັດຜິດ ບໍ່ດ່າ. ດ່າ ເປັນຫຍັງຊິບໍ່ດ່າ? ຄົນເຮັດຜິດກໍບໍ່ດ່າ. ບໍ່ດ່າ ຕີເລີຍ. ໂດຍ ບໍ່ກ້າຢູ່ນຳລະອ້າຍ ເຂີນເດ້ ຄົນກອງອ້າຍ ບໍ່ເຄີຍເຂົ້າກອງຄົນດັງ ເປັນນັກຮ້ອງ ບ່າວແອ ຄົນບ້ານນອກ ຊິຕັ້ງບ່າວແອຊົນນະບົດບໍ່ນະ? ບ່າວແອຊົນນະບົດ ບ່າວແອຄົນບ້ານນອກ ເຄີຍເຫັນບໍ່? ອ້າຍເພິ່ນ ເຄີຍ ເຄີຍເຫັນ ຮູ້ຈັກ ຮູ້ຈັກ ເຄີຍເຫັນລາວລົງເພງໃນເຟສກໍເຫັນ. ສະແດງວ່າລາວດັງ ດັງຢູ່. ດັງບໍ່ສ່ຳເຮົາ? ບໍ່ຮອດ ບໍ່ຮອດ ບໍ່ຮອດສ່ຳເຮົາ. ໂດຍ ເຮົາບໍ່ໄດ້ດັງ ອ້າຍເພິ່ນດັງເດ້ ເພິ່ນຮ້ອງເພງ. ເອົ້າ ເພິ່ນນີ້ໂທລະໂຄ່ງດັງເນາະ ແມ່ນບໍ່? ໂດຍ ມາພໍ້ກັບບ່າວເຈັບພີ່ນ້ອງ ແລ້ວກະນ້ອງໃໝ່ເດີ. ບ່າວເຈັບເປັນຄົນທີ່ວ່າ ເພິ່ນເປັນຄົນທີ່ວ່າມັກຊ່ວຍເຫຼືອພີ່ນ້ອງ ພົບພໍ້ຜູ້ທີ່ວ່າດ້ອຍກວ່າ ຫຼືວ່າຜູ້ທີ່ວ່າຕົກທຸກໄດ້ຍາກ ຫຼືວ່າຂາດເຂີນ ເພິ່ນຈະເປັນຄົນທີ່ວ່າຊ່ວຍເຫຼືອຄົນ ເພື່ອນມະນຸດດ້ວຍກັນ. ໂດຍ ແລ້ວກໍຢາກຊ່ອຍຜູ້ນີ້ນຳ ເພິ່ນມາຊ່ອຍນ້ອງໃໝ່ ແລ້ວກໍມາຢ້ຽມຢາມຖາມຂ່າວນ້ອງໃໝ່ ກໍມາລຸ້ນເບິ່ງນຳກັນວ່າ ນ້ອງໃໝ່ກັບບ່າວເຈັບນີ້ຊິເປັນພີ່ເປັນນ້ອງກັນໄປຮອດສ່ຳໃດເນາະ. ກໍ ບໍ່ຮອດທິດໜຶ່ງ ກໍຄືຊິດົນຢູ່ດອກ ບໍ່ຮອດທິດໜຶ່ງ ບໍ່ຮອດທິດໜຶ່ງບໍ່? ແຍກທາງ. ນ້ອງໃໝ່ກັບບ່າວເຈັບ ກໍຖືວ່ານ້ອງໃໝ່ກໍເປັນຄົນໜ້າຮັກ ບ່າວເຈັບກໍຄົນຫຼໍ່ພີ່ນ້ອງ ຄົນຫຼໍ່ຄົນດັງແດ່. ຜິດແຫຼະ ແບບນັ້ນນີ້ບໍ່ແຫຼະ ບໍ່ແມ່ນແຫຼະ ຫຼືວ່າ ໜ້າຮັກແມ່ນ. ບໍ່ ອ້າຍກໍຫຼໍ່ຢູ່ເດ້. ນັ້ນ ເຫັນບໍ່? ຄືບໍ່ມັກຊັ້ນ? ອ້າຍຜູ້ສາວ ໃຜ ຜູ້ສາວທີ່ໃສ ເຮົາໂທຫາຜູ້ໃດ? ເອົາ ໂທຫາແຟນ ໂທຫາແຟນ ແຟນໄປຮັບຢູ່ ລາວໄປຮັບພຸ້ນ ລາວຄິດວ່າຜູ້ບ່າວໂທ ຂ້ອຍລອງໂທເຂົ້າວ່າ ເບິ່ງຊິໂທຫາແຟນຂ້ອຍ ຊິຕິດ ລາວກໍບໍ່ເຫັນບາດນີ້ ລາວກໍຍ່າງໄປເດີ ໄປຖ່າຍກ່ອນ ບໍ່ຮູ້ວ່າເຮົາໂທຈະບໍ່ເຫັນ. ໂອ້ ບ່າວສາວ ຕາມສຳບາຍໂລດເດີ. ໂດຍ ບ່າວແອມາສົ່ງລະ ມາເປັນໝູ່. ເພິ່ນວ່າ ຄັນວ່າມາຄູ່ນີ້ມັນຊິໜາວ ເພິ່ນວ່າມາເຄກນີ້ມັນຊິເຢັນໆ ເພິ່ນວ່າ. ເດ້ ບ່າວມິກຢູ່ເທິງ. ໂອ້ ມາກັບບ່າວມິກ ແມ່ນໆໆ ລືມບ່າວມິກ. ຊິມານອນບ້ານບ່າວມິກ. ສະບາຍດີບ່າວມິກ. ສະບາຍດີ. ຕັດຄລິບຢູ່. ເພິ່ນຍັງທຳງານເພິ່ນພີ່ນ້ອງ ເພິ່ນກໍເປັນສາຍບຸນທີ່ວ່າຊອບມັກຊ່ວຍເຫຼືອຄືກັນກັບ ໂດຍ ບ່າວເຈັບ ກະເຫັນແລ້ວພູມໃຈນຳບ່າວເຈັບນຳເນາະພີ່ນ້ອງເນາະ. ຫາຄົນດີນີ້ຍາກເດີພີ່ນ້ອງ ຊ່ວຍເຫຼືອເຊິ່ງກັນແລະກັນ. ມັກບໍ່ຄົນດີ? ມັກ. ມັກ. ໂດຍ. ອ້າຍນີ້ມັກບໍ່? ນ້ອງມັກບໍ່? ມັກ. ມັກອີ່ຫຼີຫຼືມັກຕົວະ? ມັກ ມັກອີ່ຫຼີ. ມັກອີ່ຫຼີບໍ່? ໂດຍ. ກັ້ນຫາຍໃຈ. ອ້າຍຖ່າຍກ່ຽວກັບຫຍັງ? ກັບເພງບໍ່? ຮ້ອງເພງ. ອໍ ສະແດງວ່າເຈີນັກຮ້ອງດັງ. ໂດຍ ໂດຍ ເຈີນັກຮ້ອງດັງ. ວົງຫຍັງ? ດຽວມື້ໜ້າຊິຂໍຕົວບ່າວເຈັບນີ້ໄປມິກເພງນຳ. ເພິ່ນຮ້ອງເພງມ່ວນເດ້. ມີຫ້ອງອັດບໍ່? ມີ ມີ ມີຫ້ອງອັດ. ມີບໍ່? ມີ. ໂອ້ ຊິໄປອັດນຳ. ຊິເອົາຈັກເພງໜຶ່ງແລ້ວໄປລົງຊ່ອງເຮົາເອງໄດ້ບໍ່? ໄດ້ ບໍ່ເປັນຫຍັງ. ບາງທີມີຊ່ອງຫ້ອງນຳອ້າຍກໍມີເລີຍ. ເຂົາເອີ້ນວ່າມັນເປັນຜົນງານຂອງເຮົາເດ້. ກະແມ່ນເຮົາໄປສາຍບຸນ ແຕ່ວ່າເຮົາຢາກມີຜົນງານໜຶ່ງເພງເປັນທີ່ລະລຶກ. ຢາກໃຫ້ອ້າຍອັດຟຣີນະ ເຮົາບໍ່ມີເງິນຈ້າງ. ໂອ້ຍ ບໍ່ເສຍຄ່າຈ້າງຄ່າອັນນັ້ນດອກ. ແມ່ນບໍ່? ເປັນກັນເອງ ເປັນກັນເອງ. ສັນຍາລະເດ້. ສັນຍາ. ພຸ້ນແລ້ວ ຢູ່ບ້ານໂທນພຸ້ນແລ້ວ. ມິກເປັນຢູ່ຕິ? ກະມີຄົນມິກບໍ່? ຊ່ອງບາງຢ່າງນີ້ເດ້ ຈະເບິ່ງນະ. ອໍ ພີ່ອ້າຍຂ້ອຍ ຄັນໄປແມ່ນໄດ້ໂລດນະ ເຊື່ອຂ້ອຍນີ້. ແຕ່ວ່າເຮົາຮ້ອງເພງບໍ່ມ່ວນຕິ ບັນຫາມັນມິກໄດ້ບໍ່ ບ່ອນມັນພຽນນີ້. ໄດ້ແລ້ວ ສ່ຳນັ້ນນະ ໂອເຄແລ້ວ. ໂອເຄ ໂອເຄ. ບໍ່ໄດ້ນະ. ກະເອງນີ້ເດ້ ກະບໍ່ມ່ວນເດ້ ກະຍັງໄຄແດ່ ກະພໍປູພໍປາໄປຈັ່ງຊັ້ນລະ. ໄປຮ້ອງເພງນີ້ ນີ້ຊິເອົາ ພໍດີ ແມ່ນໆ ເອົານ້ອງໃໝ່ເປັນ MV ນາງເອກ MV MV ນາງເອກ MV. ບ່າວເຈັບ. ແມ່ນໆ ຜ້າແດງນາງໄອ. ກະບ່າວເຈັບເພິ່ນຊິມິກເພງເດີພີ່ນ້ອງ ເພາະວ່າເພິ່ນຢາກມີຜົນງານເປັນຂອງຕົວເອງ. ແມ່ນ ກັບ ອ້າຍແຕ່ງເພງເປັນບໍ່? ເປັນທີ່ລະລຶກ ຄັນເວົ້າລວມແລ້ວພີ່ນ້ອງ ເປັນທີ່ລະລຶກ ເວລານານໆໄປຫັ້ນນະ ເວລາທີ່ວ່າທຳການທຳງານບໍ່ໄດ້ ເພິ່ນກໍຊິໄດ້ມາເບິ່ງເຈົ້າຂອງຮ້ອງເພງ ໂອ້ຍ ຖືວ່າມ່ວນໆ ແລ້ວກໍມີນ້ອງໃໝ່ເປັນ ນາງເອກ MV ນາງເອກ MV. ຄັນບໍ່ຜິດກັນກ່ອນ ເປັນນາງເອກ ຄັນຜິດກັນນີ້ບໍ່ໄດ້ເປັນ. ໄດ້ໆ ດຽວບ່າວແອພາໄປເດີ ບ່າວແອ. ໄດ້ ມື້ໃດວ່າງເນາະ. ແມ່ນໆ ມື້ໃດວ່າງ. ຢາກຮ້ອງເພງໄທ ໂຄເວີໄດ້ບໍ່? ໄດ້ໆ ໂຄເວີກໍໄດ້ ຄັນດີແທ້ມີເພງຕົວເອງແຮ່ງດີ. ອ້າຍແຕ່ງເພງເປັນບໍ່? ແຕ່ງບໍ່ເປັນເດ້ ຫາກມີຢູ່ເພງລາວແຕ່ງໄວ້ຢູ່. ມີບໍ່? ລາວຂາຍບໍ່? ໂອ້ຍ ບໍ່ຂາຍດອກ ເອົາໄປຮ້ອງໂລດ. ເອົາໄປຮ້ອງໄດ້ເລີຍ. ຫາກເລື່ອງມິກເພງນີ້ກໍໄປຖາມລາວເບິ່ງອີກເທື່ອໜຶ່ງ ແຕ່ບ່າວແອກໍບໍ່ທັນວ່າ ຄັນວ່າໂຄເວີນີ້ຊິໄດ້ຢູ່ ໂຄເວີ. ມີເພງໜຶ່ງທີ່ແຕ່ງໄວ້ ອ້າຍວົງລາວແຕ່ງ. ເພງ ບໍ່ຮູ້ວ່າຊື່ເພງ ແຕ່ມີ ຟັງບໍ່? ດຽວ ໜ້ອຍດຽວ. ມື້ໜ້າກ່ອນ ມື້ໜ້າກ່ອນ. ຊິຮ້ອງໜ້ອຍດຽວ. ມື້ໜ້າຈຶ່ງຮ້ອງ ມື້ນີ້ຢ່າຟ້າວກ່ອນ. ມື້ນີ້ມາຖາມຂ່າວຄາວນ້ອງໃໝ່ເບິ່ງວ່າມື້ອື່ນນີ້ຊິໄປໃສ? ຄືຊິບໍ່ໄດ້ໄປໃສດອກ. ມື້ອື່ນ ໄປຂາຍນ້ຳມັນ. ຂາຍນ້ຳມັນ. ໄປເຮັດວຽກ. ໄປເຮັດວຽກ. ໂດຍ. ມື້ອື່ນຊິຢູ່ ຫຼືຊິໄປເຮັດວຽກ? ນ້ອງເລືອກອັນໃດ? ໄປເຮັດວຽກ. ເລືອກອັນໃດ? ໄປເຮັດວຽກ. ໄປເຮັດວຽກເພິ່ນວ່າພີ່ນ້ອງ. ໄປເຮັດວຽກ ບໍ່ຢູ່ຫວາ? ບໍ່. ເປັນຫຍັງ? ອີ່ຕົ້ນນ້ອງເຮົາເມື່ອຍ. ເມື່ອຍແລ້ວ. ໂດຍ. ຕົ້ນ ອ້າຍຊິໄປຂາຍຊອຍມື້ອື່ນ. ມາ ໃຫ້ບໍ່? ໂດຍ. ຫຍອກເນາະ ມັກຫຍອກ ແບບລາວຮ້າຍບໍ່ເປັນ ເຮົາກໍເລີຍຫຍອກ. ແມ່ນໆ ຕ້ອງມີການຫຍອກກັນ ອັນນັ້ນມັນຈຶ່ງເປັນພີ່ເປັນນ້ອງກັນ. ງາມເດ້ເສື້ອ ເຂົ້າກັນເລີຍ. ບໍ່ເຂົ້າ ຜິວດຳ ຜິວດຳ. ໃຜວ່າຜິວດຳ? ຕ່າງກັນເລີຍເນາະ. ເອົາເສື້ອໄປ. ອໍ ບໍ່ໄດ້ຫາ ມາແຕ່ໜາວ. ແຕ່ໜາວ. ໂດຍ ຄົນ ໜາວແລ້ວຍັງບໍ່ຍອມຮັບ. ໜາວບໍ່? ບໍ່. ບໍ່ແມ່ນຍຸງບໍ່ຫັ້ນ? ບໍ່ແມ່ນຍຸງຂົບບໍ່ຫັ້ນ? ໃຊ່ ຍຸງບໍ່ໄດ້ຂົບ. ບໍ່ເຈັບ. ຍຸງກັບບໍ່ເຈັບ ບໍ່ເຈັບ ເຈົ້າຊິເລືອກອັນໃດ? ຍຸງ. ດຽວເລືອກບໍ່ເຈັບ. ບໍ່ເຈັບ ເບິ່ງຍຸງໃຫ້ນ້ອງແດ່ເດີ. ໃສ່ຍຸງ ນີ້ໆໆ. ມື້ນີ້ກະບໍ່ເຈັບມາຄ່ຳພີ່ນ້ອງ. ມື້ນີ້ຊິເມືອຮອດບ້ານບໍ່ ບໍ່ເຈັບ? ບໍ່ ນອນ. ເພິ່ນຊິນອນບ້ານເບົາມິກພີ່ນ້ອງ. ນອນເຮືອນລາວ. ກະບໍ່ຍາກດອກພີ່ນ້ອງ ເພາະວ່າທີມງານສາຍບຸນເພິ່ນກະມີຫຼາຍ ໄປເໜືອຕະຫຼອດໃຕ້ກະບໍ່ງຶດບໍ່ງໍພີ່ນ້ອງ ມີພີ່ນ້ອງເບິດ ເພາະວ່າການທຳບຸນທຳທານເພິ່ນກະໄດ້ຫຼາຍພີ່ນ້ອງເອີຍ. ເພິ່ນໄປໝ່ອງຫັ້ນໝ່ອງນີ້ກະມີແຕ່ພີ່ເປັນແຕ່ນ້ອງເບິດສູ່ຜູ້ສູ່ຄົນ. ມີແຕ່ເຮືອນນີ້ນອນບໍ່ໄດ້ ມັນເຕັມເລີຍ. ຖ້າເຮືອນເພິ່ນແລ້ວກ່ອນ. ແມ່ນເນາະ. ພະຍາຍາມ. ປີໃດຊິແລ້ວ? ຍັງຫຼາຍປີ. ຍັງ ຫຼາຍປີ. 1 ຊົ່ວໂມງ 929 ຄົນ ຫາກະເຫັນ. ຄລິບຢູ່ໃສ? ຄລິບຍາຍ. ພໍ້ກັນກ່ອນກໍໄດ້. ຝາກຊ່ອງ ຝາກຕິດຕາມ ບໍ່ເປັນ. ໂອເຄ ພໍ່ພີ່ນ້ອງເນາະ ບ່າວເຈັບກໍຊິຈົບຄລິບໃຫ້ບ່າວແອຄົນບ້ານນອກພີ່ນ້ອງເນາະ ຫຼືວ່າບ່າວແອຊົນນະບົດວ່າໄດ້ພີ່ນ້ອງເນາະ. ໂອເຄ ມີແຕ່ວ່າບ່າວເຈັບຊິຈົບຄລິບກ່ອນເນາະ. ຮັກແພງເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ບ່າວເຈັບຂໍອະນຸຍາດຈົບຄລິບກ່ອນ ໄປຫຼັບໄປນອນ ໄປຕົ້ນນ້ອງເພິ່ນກ່ອນເນາະ. ສຳລັບຄລິບນີ້ບ່າວເຈັບຂໍກ່າວຄຳວ່າສະບາຍດີເດີ. ຂອບໃຈເດີບ່າວເຈັບ ຂອບໃຈເດີ ຂອບໃຈນ້ອງໃໝ່ເດີ. ບາຍບາຍ ບາຍບາຍ ບາຍເດີ.